ໂອເຄ ສະບາຍດີໝົດທຸກຄົນເນາະ ມາຢູ່ຊ່ອງແຈັກ PMC ຄືເກົ່າເນາະ. ມື້ນີ້ຈະມາປັ່ນເນາະ ງົບ 5 USDT ເນາະ ເທຣດໃນ BX Trade ເນາະ. ເຊິ່ງຕົວນີ້ເນາະ ອາຈານຈະວິເຄາະເບິ່ງແນວຮັບແນວຕ້ານເລີຍ ເບິ່ງວ່າງົບ 5 ຫຼຽນເນາະ ອາຈານຈະສ້າງປະມານ 20 ບໍ່ 10 ເນາະ ເບິ່ງວ່າຈະຮອດບໍ່ທຸກຄົນ ມາເບິ່ງນຳກັນເລີຍເດີ. ໂອເຄເນາະທຸກຄົນ ສຳລັບນີ້ເນາະ ທຸກຄົນສາມາດເປີດນຳໃຊ້ໄດ້ເນາະ ເສັ້ນ Indicator ເນາະ ເສັ້ນ MACD ບໍ່ MSR ນະ. ເບິ່ງອາຈານຈະເທຣດແບບບໍ່ເປີດຫຍັງເລີຍເນາະທຸກຄົນເນາະ ຈະບໍ່ເປີດຫຍັງເລີຍ ຈະເທຣດແບບບໍ່ເປີດເສັ້ນ SM5 ເສັ້ນ SM10 ເລີຍເນາະທຸກຄົນເນາະ. ມາເບິ່ງວ່າອາຈານຈະວິເຄາະຕະຫຼາດໄດ້ບໍ່ທຸກຄົນເນາະ. ໂອເຄທຸກຄົນເນາະ ອາຈານເບິ່ງກ່ອນເນາະ ແນວໂນ້ມຂອງມັນ ຕອນນີ້ເນາະ. ໂອເຄທຸກຄົນເນາະ ດຽວນີ້ອາຈານໄປຊື້ເລີຍເນາະ ຊື້ເລີຍທຸກຄົນ ຊື້ເລີຍ ເພາະວ່າມັນລົງມາຕ່ຳທຸກຄົນ ລົງມາຕ່ຳ ລົງມາຕ່ຳແນວຮັບເນາະ. ສັງເກດວ່າໄສ້ທຽນເນາະ ທາງຫຼັງຫັ້ນເນາະ ແທ່ງແດງນີ້ ແລ້ວແທ່ງແດງນີ້ລົງມາກໍມາຢຸດຂອງປາຍໄສ້ຕົວນີ້ເນາະ ລົງປາຍໄສ້ຕົວນີ້ເລີຍ. ຫັ້ນແລ້ວໂອກາດທີ່ຈະຂຶ້ນນີ້ຫຼາຍທຸກຄົນ ອາຈານເລີຍກົດຊື້ເອົາເດີນີ້ເນາະ ໄປ 4 USDT ເລີຍເນາະ 4 ຫຼຽນເລີຍ. ໂອເຄ ຂຶ້ນໄປງາມໆເລີຍເນາະທຸກຄົນ ຂຶ້ນໄປງາມໆ ຈັ່ງໃດກໍຂຶ້ນ ເພາະວ່າເນາະ ມັນລົງມາຕ່ຳເນາະ ມັນຊັດເຈນມາສອງແທ່ງເລີຍເນາະ ວ່າໃນຈຸດໆນັ້ນເນາະ ມັນລົງຕໍ່ບໍ່ໄດ້ແລ້ວທຸກຄົນ. ໂອເຄເນາະ ມາເບິ່ງອໍເດີທີສອງເລີຍເດີທຸກຄົນເດີ. ເບິ່ງອໍເດີທີສອງນຳກັນ. ໃນເມື່ອມັນຕ່ຳເນາະທຸກຄົນເນາະ ສັງເກດເນາະ ໃນເມື່ອມັນຕ່ຳແບບນີ້ແລ້ວ ເຮົາເບິ່ງຍ້ອນຫຼັງວ່າເນາະ ມັນຈະຂຶ້ນມາສອງແທ່ງເນາະ ຂຶ້ນສອງແທ່ງເນາະ ເທຂາຍລົງມາເນາະ. ເຫັນວ່າເທຂາຍລົງມາຕ່ຳຈຸດເກົ່າເດ້ທຸກຄົນເນາະ ຕ່ຳຈຸດເກົ່າ. ໝັ້ນໃຈຢູ່ທຸກຄົນ ໝັ້ນໃຈ ມີໂອກາດທີ່ຈະຂຶ້ນນີ້ມີຫຼາຍເນາະ ເຫັນບໍ່ ລົງມາຕ່ຳທຸກຄົນ ລົງມາຕ່ຳລະ. ໂອເຄ ອໍເດີນີ້ທຸກຄົນ ຊື້ເລີຍ ຊື້ເລີຍເນາະ ລົງມາຕ່ຳລະ. ຕ່ຳແບບໃດທຸກຄົນ ສັງເກດເນາະ ເບິ່ງຍ້ອນຫຼັງເລີຍ ທຸກຄົນມາເບິ່ງ ແທ່ງແດງນີ້ລົງມາປຶບເນາະ ລົງມາຕ່ຳ ເບິ່ງຍ້ອນຫຼັງໃຫ້ເນາະ ມັນຈະຕ່ຳແນວຮັບເນາະ ແນວຮັບຄືແທ່ງທຽນຕົວທີ່ວ່າຊື່ກັບມັນເນາະ ແທ່ງຂຽວຍາວໆທາງຫຼັງ ໃຫ້ເບິ່ງປາຍໄສ້ເນາະ ເຫັນບໍ່ເນາະ ເຄິ່ງຈຸດນີ້ເລີຍ ປາຍໄສ້ຕົວນີ້ເນາະ. ແລ້ວເບິ່ງຕົວນີ້ ມັນຈະລົງມາຕ່ຳຈຸດດຽວກັນ ສະແດງວ່າຈຸດນີ້ມັນເປັນແນວຮັບເລີຍທຸກຄົນເນາະ. ໂອເຄ ຂຶ້ນໄປງາມໆ ໂອເຄ ວິນເນາະ ອໍເດີນີ້ ອໍເດີທີສອງເນາະ ກໍຖືວ່າສ້າງກຳໄລໄດ້ທຸກຄົນເນາະ. ມາເບິ່ງອໍເດີທີສາມນຳກັນເນາະ ອໍເດີທີສາມນີ້ສ່ຽງແລ້ວທຸກຄົນເນາະ ເພາະວ່າມັນພະຍາຍາມທີ່ຈະທະລຸແລ້ວເນາະ ແຕ່ວ່າຍັງທະລຸບໍ່ໄດ້ເນາະ. ເບິ່ງອໍເດີນີ້ເນາະ ອໍເດີນີ້ບໍ່ໝັ້ນໃຈປານໃດເນາະ ອາຈານເຂົ້າໄປ 5 ເນາະ ໄປ 5 ຫຼຽນກ່ອນເນາະ ເຂົ້າໄປ 5 ຫຼຽນກ່ອນເນາະ ເຮົາຈະບໍ່ອໍເດີ ອໍເດີນີ້. ອາຈານວ່າມັກຊື້ອີກເດ້ເນາະ ມັກຊື້ອີກ. ໂອເຄ ອໍເດີນີ້ເນາະ ອາຈານຂໍຊື້ອີກບາດໜຶ່ງເນາະ ຊື້ອີກບາດໜຶ່ງ ໄປ 5 ຫຼຽນເນາະ ເບິ່ງວ່າຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ກົດລົງມາແຮງຊ້ຳເນາະ. ຈຸດນີ້ເນາະ ມັນຂຶ້ນໄປຕ່ຳແນວຕ້ານເກົ່າເນາະ ຈຸດນີ້ເຄີຍເປັນແນວຕ້ານເນາະ ເບິ່ງວ່າຈະຂຶ້ນໃຫ້ເຮົາໄດ້ບໍ່. ໂອເຄ ຂຶ້ນໄປ ຕ່ຳລົງມາຊ້ຳທຸກຄົນເນາະ ສ່ຽງ ອໍເດີນີ້ສ່ຽງສຸດທຸກຄົນ ອາຈານໄປແຕ່ 5 ຫຼຽນເທົ່ານັ້ນເນາະ 5 USDT. ທຸກຄົນສັງເກດແນວຮັບຕົວນີ້ເນາະ ໂອ້ຍ ລົງມາຫາແນວຮັບຊ້ຳເນາະ. ແນວຕ້ານຕົວນີ້ທຸກຄົນ ມັນຕ່ຳແນວຕ້ານເນາະທຸກຄົນເນາະ ແນວຕ້ານເກົ່າເນາະ ທີ່ວ່າເຄີຍເກີດຂຶ້ນໃນຈຸດໆນັ້ນເນາະ ເປັນແນວຕ້ານທຸກຄົນເນາະ. ໂອເຄ ອໍເດີນີ້ບໍ່ວິນບໍ່ເປັນຫຍັງທຸກຄົນເນາະ ບໍ່ວິນບໍ່ເປັນຫຍັງ. ອໍເດີຕໍ່ໄປເລີຍເນາະ ເບິ່ງອໍເດີນີ້. ໂອເຄ ອາຈານເຫັນຈຸດໝົດແລ້ວທຸກຄົນ ເຫັນຈຸດໝົດແລ້ວ ເບິ່ງວ່າອາຈານປິດເສັ້ນເນາະ ປິດເສັ້ນ SMR ປິດເລີຍເນາະ. ໂອເຄ ນີ້ທຸກຄົນເນາະ ອາຈານຈະອໍເລີຍເດີ ແນ່ນອນທຸກຄົນ ອາຈານຈະກົດຂາຍເລີຍ ຂາຍເລີຍ ເພາະວ່າມັນຂຶ້ນບໍ່ໄດ້ເນາະ. ໂອເຄ ຂາຍເລີຍທຸກຄົນ ເພາະວ່າເມື່ອກີ້ອາຈານກົດຊື້ເນາະ ມັນຂຶ້ນບໍ່ໄດ້ເນາະ ຂຶ້ນໄປຕ່ຳເນາະ ຂຶ້ນໄປຕ່ຳ ແນ່ນອນອາຈານຈະກົດຂາຍເລີຍດຽວນີ້ເນາະ. ລົງມາງາມໆໄດ້ບໍ່? ລົງມາ ລົງມາ ຈຸດນີ້ເນາະ ອາຈານຊື້ເມື່ອກີ້ມັນຂຶ້ນບໍ່ໄດ້ທຸກຄົນເນາະ ແນ່ນອນອາຈານຂາຍດຽວນີ້ເນາະ ຂາຍເລີຍ ມີໂອກາດລົງມາຫາແນວຮັບທາງລຸ່ມພີ້ເນາະທຸກຄົນເນາະ. ໂອເຄ ມາເບິ່ງນຳກັນທຸກຄົນ ໂອ້ຍ ໂອ້ຍ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ເຊື່ອໄດ້ທຸກຄົນ ເຊື່ອມັນລົງໄດ້ທຸກຄົນ ລົງມາສາມແທ່ງເນາະ ເພາະວ່າເມື່ອກີ້ເນາະ ອາຈານວ່າມັນຈະຂຶ້ນ ແຕ່ມັນບໍ່ຂຶ້ນເນາະ ສະແດງວ່າຈຸດນັ້ນບໍ່ສາມາດຂຶ້ນໄດ້ແລ້ວ. ໂອເຄທຸກຄົນເນາະ ໂອເຄ ໂອເຄ ວິນໄປ. ອໍເດີຕໍ່ໄປເນາະ ອາຈານກໍຈະໄປ 5 ຫຼຽນເນາະ 5 ຫຼຽນ 5 ຫຼຽນ. ໂອເຄທຸກຄົນເນາະ ມັນລົງມາຕ່ຳເນາະ ຕ່ຳຈຸດນີ້ແລ້ວທຸກຄົນເນາະ ຈຸດນີ້ສະແດງວ່າແນວນີ້ມີແນວຮັບທຸກຄົນເນາະ. ແຕ່ວ່າອາຈານຈະໄປ 5 ຫຼຽນເດີທຸກຄົນ ໄປ 5 ຫຼຽນ ອໍເດີນີ້ບໍ່ໝັ້ນໃຈປານໃດ ໄປ 5 ຫຼຽນເນາະ. ໂອເຄ ຕຳຊື້ເລີຍທຸກຄົນ ຕຳຊື້ເລີຍ ເພາະວ່າມັນລົງມາເນາະ ຕ່ຳແນວຮັບເລີຍເນາະ ອາຈານເລີຍກົດຊື້ ແຕ່ວ່າມັນປິດເປັນແທ່ງຕັນເນາະທຸກຄົນເນາະ. ເບິ່ງຈຸດນີ້ເນາະ ມັນເຄີຍເປັນ ແນວຮັບ ແລະ ແນວຕ້ານເນາະ. ໃຫ້ເບິ່ງແທ່ງນີ້ມັນປິດເປັນແທ່ງຕັນເນາະ ຄືອໍເດີທີ່ສ່ຽງເນາະ ຂຶ້ນໄດ້ບໍ່? ຄືໄປປິດແທ່ງຕັນເນາະ ເພາະວ່າຈຸດນັ້ນເຄີຍເປັນແນວຕ້ານເກົ່າທຸກຄົນເນາະ ຈຸດນີ້ເນາະ. ໂອເຄ ມາເບິ່ງນຳກັນເລີຍ. ໜ້າຈະຂຶ້ນຕໍ່ບໍ່ໄດ້ເນາະທຸກຄົນເນາະ ຖ້າຈະຂຶ້ນຕໍ່ບໍ່ໄດ້ເນາະ. ຖ້າວ່າອໍເດີນີ້ຂຶ້ນບໍ່ໄດ້ ຕໍ່ໄປເຮົາຈະສະຕັອບລັອດເນາະ ຈະອອກອີກອໍເດີໜຶ່ງ ເຮົາສະຕັອບລັອດທຸກຄົນ. ໂອເຄນະ ບໍ່ເປັນຫຍັງ ອໍເດີນີ້ບໍ່ວິນໄປນະທຸກຄົນເນາະ. ມາ ອໍເດີນີ້ຕໍ່ໄປທຸກຄົນເນາະ ອາຈານຈະອໍເລີຍເນາະ ໄດ້ນີ້ຄືຢຸດເລີຍທຸກຄົນເນາະ ໄດ້ຄືຢຸດເນາະ ຄືງົບຂອງເຮົາມີແຕ່ 5 ຫຼຽນເທົ່ານັ້ນເນາະທຸກຄົນເນາະ ມີແຕ່ 5 ຫຼຽນເທົ່ານັ້ນ. ໂອເຄ ອໍເດີນີ້ທຸກຄົນເນາະ ລົງມາຕ່ຳຈັ່ງຊີ້ທຸກຄົນ ແນ່ນອນທຸກຄົນ ແນ່ ລົງມາຕ່ຳເນາະ ລົງມາຕ່ຳແນວຮັບເນາະ ຕ່ຳແນວຮັບແນ່ນອນເລີຍທຸກຄົນ ແນວຮັບຈຸດນີ້ມັນພຽງກັນໃນຈຸດນີ້ແຫຼະ ແນ່ນອນເລີຍທຸກຄົນເນາະ ອອລອິນເລີຍ ຊື້ເລີຍທຸກຄົນເນາະ ຊື້ເລີຍ ຊື້ເລີຍ. ໂອ້ ໝັ້ນໃຈແຮງທຸກຄົນ ເພາະວ່າມັນລົງມາຕ່ຳເນາະ ລົງມາຕ່ຳແນວຮັບແລ້ວທຸກຄົນ ຈຸດທີ່ວ່າມັນບໍ່ສາມາດທີ່ຈະລົງຕໍ່ໄດ້ເນາະ ຄືແນວຮັບມັນຊັດເຈນມາຫຼາຍແທ່ງທຽນ ໂຕນີ້ສອງແທ່ງນີ້ກໍລົງມາຢຸດຈຸດດຽວກັນເນາະ ແລ້ວໂຕນີ້ກໍລົງມາຢຸດຈຸດດຽວກັນເນາະ. ສະນັ້ນຈຸດນີ້ເປັນແນວຮັບທຸກຄົນເນາະ ຈຸດທີ່ວ່ານີ້ເນາະ. ອໍເດີນີ້ກໍເລີຍໝັ້ນໃຈກົດຊື້ເລີຍທຸກຄົນເນາະ ອອລອິນເນາະ ໄມ້ດຽວອາຈານສະຕັອບລັອດເລີຍທຸກຄົນ ເພາະວ່າມັນຈະຊັດເຈນຫຼາຍແທ່ງ ເຫັນບໍ່ ແທ່ງໂຕນີ້ກໍລົງມາຢຸດຈຸດດຽວກັນເນາະ ເປັນຄູ່ເປັນຄູ່ເລີຍ. ອັນນີ້ຄືແນວຮັບທຸກຄົນເນາະ. ໂອເຄ ວິນບໍ່ ວິນບໍ່? ໂອເຄ ສວຍງາມທຸກຄົນເນາະ ສ້າງກຳໄລໄດ້ທຸກຄົນ ງົບ 5 USDT ເນາະທຸກຄົນເນາະ. ອັນນີ້ກໍຈະເປັນແພລດຟອມໜຶ່ງເນາະ ເອີ້ນວ່າ BX Trade ເນາະ ເຊິ່ງຈະເປັນການລົງທຶນໃນອີກຮູບແບບໜຶ່ງເນາະ. ອາຈານມັກການລົງທຶນເນາະ ແພລດຟອມໃດສ້າງກຳໄລໄດ້ ອາຈານກໍຈະລົງທຶນເນາະ ໃນແພລດຟອມນັ້ນທຸກຄົນເນາະ. ໂອເຄ ສຳລັບຄລິບນີ້ເນາະທຸກຄົນເນາະ ບາຍບາຍ.